ຜົວກໍຄົນບ້ານນີ້ບໍ່? ເຈົ້າກໍຢູ່ບ້ານນີ້ບໍ່? ບໍ່ ຄົນເມືອງນອງແຫຼະ ປະກັນແລ້ວ ໄປເອົາຄົນໃໝ່. ອໍ ໂທດເດີ ເປັນຈັ່ງໃດຄືໄດ້ມາພົບເຈີກັນຊະນີ້ນະ? ຄືຕ່າງຄົນຕ່າງແດນເນາະ ໄກເຕີບຢູ່ໃດ໋. ເປັນໄດ້ ມັນຫຼິ້ນໂທລະສັບ ຄຸຍທາງໂທລະສັບນີ້ແຫຼະ. ອໍ ຄຸຍທາງໂທລະສັບ. ແມ່ນ. ທາງນີ້ກະຍັງບໍ່ທັນໄດ້ມີລູກມີເມຍຈັກເທື່ອບໍ່? ຍັງໂສດເລີຍບໍ່? ມາກັບເຈົ້ານີ້ ມີແລ້ວເທື່ອໜຶ່ງ. ອໍ ທາງ ເຄີຍມີແລ້ວ. ອໍ. ເອົາ ຜ່ານໄປຜ່ານມາຫຼາຍຮອບຫຼາຍເທື່ອວ່າຊິເຂົ້າມາ ແວະມາຖາມເບິ່ງຢູ່ເນາະ. ມັນຮ້ານຄ້າບໍ່ ຄືເຮືອນນອນອັນນີ້ເນາະ? ໂດຍ ໃສເຈົ້າຂອງເຮືອນຢູ່ໃສ? ນີ້ ເຈົ້ານີ້ບໍ່? ແມ່ນ. ໂອ້ ສະບາຍດີເອື້ອຍເດີ. ສະບາຍດີ. ຂາຍຫຍັງອັນນີ້ນະ? ຂາຍປີ້ງ ຂາຍຈານ. ໃສນະ ເຮືອນກໍແມ່ນ ຮ້ານຄ້າກໍແມ່ນຢູ່ນີ້ບໍ່? ແມ່ນ. ເອົ້າ ເຮືອນຫຼັງໃໝ່ບໍ່ໄດ້ມີບໍ່ຊະເອື້ອຍ? ບໍ່ມີ. ສະບາຍດີຍ່າເດີ. ສະບາຍດີ. ໂດຍ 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 ເອົ້າ ຜ່ານມາຫຼາຍຮອບຫຼາຍເທື່ອແລ້ວ ເອົ້າ ຮ້ານຄ້າ ເບິ່ງແຕ່ວ່າດຽວມັນກໍເປັນຜ້າມ່ານເນາະ. ເອົາໄປຂາຍຢູ່ລະ. ນີ້ນາງລືມດູ. ໂດຍ ໂດຍ ອັນ ໄດ້ຕິດຕາມເບິ່ງເຮົາຢູ່ບໍ່? ບໍ່. ນີ້ເຮົາຖ່າຍເຮັດນ້ອງປັອບນີ້ເດ້. ນ້ອງປັອບນີ້ເດ້. ອັນ ມາພີ້ກ່ອນກໍໄດ້. ໂອ້ ຕາຍ ມາຍັງ. ໂອ້ຍເນາະ ພີ່ນ້ອງເອີຍ ເອົາແປັບ ໂອ້ຍເນາະ ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງເນາະ. ອັນນີ້ຫຼາຍມື້ແລ້ວ ຜ່ານໄປຜ່ານມາ ກໍເລີຍຢາກແວະເຂົ້າມາຖາມເບິ່ງຫັ້ນນະວ່າ ເຮືອນຫຼືວ່າຮ້ານຄ້ານະ. ສະຫຼຸບແລ້ວກໍຮ້ານຄ້າກໍແມ່ນ ເຮືອນກໍນອນຢູ່ນີ້ເນາະ. ໂດຍ. ຢູ່ນຳກັນຈັກຄົນອັນນີ້ນະ? ສອງຜົວເມຍ. ສອງຜົວເມຍ. ໄປຄືໄປ ກ່ອນຄືໄປ. ລູກກໍຢູ່ນຳແມ່. ເອົາ ລູກຢູ່ນຳແມ່ເຖົ້າ. ນຳກັນຈັກຄົນລູກເອີຍ? ລູກສາມ. ລູກສາມຄົນ. ແມ່ນ. ຜູ້ນີ້ບໍ່? ແມ່ນ. ໂອ້ ລູກສາວໃຫຍ່ແລ້ວນີ້ເນາະ. ອັນນີ້ເດ້ ສາວທາງນີ້ເດ້? ຫຼານ. ຫຼານ. ອັນນີ້ຫຼານ ອັນນີ້ເນາະ. ແມ່ຕູ້ນີ້ ອາຍະນີ້ເປັນແມ່ຊັ້ນບໍ່? ແມ່ນ. ແມ່ແທ້ໆນີ້ບໍ່? ໄປເອົາກໍຍະນີ້. ໂດຍ ໂດຍ ເອົາ ດຽວຖາມ ພູດຄຸຍນຳກັນ. ຂາຍອັນນັ້ນບໍ່? ໄສ້ກອກບໍ່? ແມ່ນ. ມື້ນີ້ນະ. ເອົາ ອັນໄມ້ເທົ່າໃດກໍອັນນີ້ນະ? ມີຈັກໄມ້ກໍ? ໃຊ້ອັນນ້ອງໆເພິ່ນໄປໃສກີ້ນີ້ ເຮົາຊິຊື້ໃຫ້ເພິ່ນ. ມາ ໄປຈັ່ງໃດບໍ່? ໄປຈັ່ງໃດ? ມາພີ້ລູກ ເອົາມາ ມາເອົາໄສ້ກອກມາ ດຽວຊຽງຊິຊື້ຊ່ອຍ. ເຈົ້າຊ່ວຍເດີ. ເອົາ ພີ່ນ້ອງເອີຍເນາະ ມາອັນນີ້ກ່ອນ. ເດີ ເຈົ້າ ເອົາບໍ່ລູກ? ເຫັນບໍ່? ຊິມເນາະ. ມີຈັກຄົນ? ຄົບຢູ່ບໍ່ເອື້ອຍ? ຢູ່ຫັ້ນມີສາມີລູກຊີ້ນຢູ່ບໍ່? ຍັງ. ເອົາເບິ່ງເດີ ເອົາ. ໂອ້ ນີ້ເດ້ ມາລູກ ມາ ມາ ມາ. ເອົາບໍ່ໄດ້ເຈົ້າຢູ່. ເອົາໃຫ້ເພິ່ນຄົນລະສອງໄມ້ກໍໄດ້. ຄົນລະສອງໄມ້ກໍໄດ້. ເອົາສອງໄມ້. ໂອ້ຍ ມີແຕ່ຜູ້ງາມໆເນາະ ປະລອຍຢູ່. ແຕ່ວ່າລະວັງໄດ້ອອກລົດເດີລູກເດີ ອອກຖະໜົນຫົນທາງເດີ. ເອົາລູກ ເອົາເດີ ເອົາ ຂອບໃຈ ຂອບໃຈ. ໂອເຄລູກ ເອົາມາລູກ ມາ. ຂອບໃຈແມ່ ມາລູກ ເບິດແລ້ວບໍ່? ນີ້ໆ ມາ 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 ມາລູກ ມາ ມາເອົາມາ. ອັນນີ້ກໍແມ່ມັນປະແລ້ວ ແມ່ມັນເມືອເຮືອນຫຼັງນະດຸ. ອັນນີ້ໄດ໋. ເອົ້າ ເພິ່ນຄືວ່າແມ່ປະນະ. ເອົາລູກ ເອົາ. ຂອບໃຈ ຂອບໃຈ. ນີ້ ເອົາລອງກິນເບິ່ງຢູ່ຫາ. ນ້ຳມະພ້າວ ແອ້ມເບິ່ງຢູ່. ເອົາລູກ ໂດຍ ເອົາ ນັ້ນແຫຼະບາດນີ້. ຢ່າເດ້ລູກ ເອົາ ຢ່າ ແມ່ນ ໂທດ ໂທດ ແມ່ຕູ້ເອົາຫຍັງຢູ່ບໍ່? ເອົາບໍ່ ເຮົາຊິຊື້ໃຫ້. ໄປ ມາເຮືອນເຈົ້າໄປ ອັນເອົາເຈະໄວ້ໄປ. ບາດນີ້ເລືອກເອົາ ມີແຕ່ຊ່ຳນີ້ບໍ່ແມ່ຄ້າ? ແມ່ນ ມັນບໍ່ມີຫຼາຍລົງທຶນ. ເອົາໃຫ້ອັນແມ່ຕູ້ນີ້ກໍໄດ້. ເຈົ້າຊິເອົາຫຍັງ ແມ່ຕູ້ເລືອກເອົາ. ແລະແມ່ຈ້າ ຖາມລາວຢູ່ຫັ້ນ ລາວຢາກ ກໍໄດ້ ກໍໄດ້ ເອົາ ບໍ່ ຢ້ານວ່າລາວອັນນັ້ນ ລາວບໍ່ໄດ້ຄະລຳບໍ່? ໄດ້ກິນໄດ້ເບິດບໍ່? ແມ່ໄປຈ້າງກັນແຫຼະເຈ້ ໄອ້ເຈົ້ານາຍຈະນະໃຫ້ກິນ ບໍ່ໄດ້. ຕີນໄກ່ໄດ້ຢູ່ບໍ່? ບໍ່ ບໍ່ໄດ້. ເຈັບບໍ່? ບໍ່ໄດ້ ມັນແຫ້ວມັນ. ໂອ້ ໂດຍ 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 ໄດ້ແລ້ວບໍ່ລູກ? ມາໃໝ່ບໍ່ນີ້? ເອີ ມາໃໝ່. ເອີ ມາເອົາໃຫ້ລາວໂລດສອງໄມ້. ເອົາ ອັນນີ້ຍ່າງອັນນີ້ເລີຍນີ້ເນາະ. ສຸກແລ້ວບໍ່ນີ້? ໂອ້ ຫຼຸດແລ້ວແມ່ຄ້າ ຫຼຸດແລ້ວ. ໄປເດີ ໄປໃຈ. ໂອ້ ເອີ ມັນຕ້ອງເຮັດແບບນີ້ເນາະ. ເອົາເບິ່ງເດີ ບໍ່ຊຽງ ຂໍອະນຸຍາດໜີບໄມ້ແດ່ ໃສ່ນີ້ກໍໄດ້. ເອົາ ອັນນີ້ເຮືອນກໍແມ່ນຢູ່ນີ້ເນາະ. ແມ່ນ. ມານອນຢູ່ນີ້ເດີເຫິງແລ້ວບໍ່? ເອີ ເອົາເຮືອນຫຼັງໃຫຍ່ໆ ບໍ່ມີ ບໍ່ມີ ບໍ່ມີບໍ່? ບໍ່ມີ. ນີ້ກໍຢູ່ເຮືອນຕູບນາບ່າວ. ຕູບນາບ່າວ. ແມ່ນ. ເອົ້າ ເອີ ເຮືອນເຮົາຍັງບໍ່ມີເລີຍ. ໄປຢູ່ກະຢາກຕາ ໄປຢູ່ກະຢາກໃໝ່. ຜົວກໍຄົນບ້ານນີ້ບໍ່? ເຈົ້າກໍຢູ່ບ້ານນີ້ບໍ່? ບໍ່ ຄົນເມືອງນອງແຫຼະ ປະກັນແລ້ວ ແລ້ວເອົາຄົນໃໝ່. ອໍ ເອົາຜົວນັ້ນກັບຄົນເມືອງນອງ ແຕ່ວ່າເລີກກັນແລ້ວ. ແມ່ນ. ບັດນີ້ເອົາຄົບກັນໃໝ່ຊັ້ນບໍ່? ແມ່ນ ຍັງບໍ່ມີຫຍັງ. ເອີ ເພາະວ່າເຮືອນຊານມີຫຍັງກໍປະໃຫ້ລາວເບິດ ບໍ່ໄດ້ເອົາ. ອໍ ອັນກັບຜົວຄົນເກົ່າຫັ້ນບໍ່? ແມ່ນ. ມາແລ້ວ ອັນໃຫ້ພຸ້ນເລີຍເນາະ. ອັນນີ້ກໍເປັນຕູບນາບ່າວຊັ້ນບໍ່ ເຈົ້າເວົ້ານະ? ແມ່ນ. ເອີ ນາບ່າວ ເຮືອນລາວໃຫ້ຢູ່ເດ້ ເຮືອນລາວໃນຫັ້ນ. ເອີ ຊື່ແນວໃດກໍລືມຖາມແດ່ເຈົ້ານະ? ຍົນ. ເອີ ຈັກປີແລ້ວນີ້ນະ? 25. 25 ປີ. ແມ່ນ. ເອີ ໄດ້ມາຢູ່ຕູບນີ້ ແລ້ວກະມາຄ້າຂາຍຢູ່ນີ້ເນາະ. ແມ່ນ. ເອີ ຄ້າຂາຍແລ້ວຫາກະໄດ້ເງິນ ຜົວເຮັດວຽກ 2-3 ແສນນີ້ມາລົງທຶນ. ໂດຍ ໂດຍ ເຈົ້າ. ເຮົາ ລາວພັກຜ່ອນ ບໍ່ເຮັດວຽກ. ແຕ່ວ່າລູກນັ້ນໄດ້ນຳກັນສອງຄົນເນາະ. ນຳຜູ້ນີ້ຍັງບໍ່ໄດ້ ແຕ່ວ່າຄົນໃໝ່ນີ້ຍັງບໍ່ໄດ້ເນາະ. ໄປກ່ອນ ເມື່ອຍອອກ ເມື່ອຍບາດຮັບ. ໂອ້ ຢູ່ນຳຜົວຂ້ອຍຜູ້ ຢູ່ພຸ້ນນະຜູ້ໜຶ່ງ ຢູ່ພີ້ສອງ ມີສາມຄົນ. ເອົ້າ ໄດ້ລູກສາມຄົນແລ້ວ. ແມ່ນ. ລູກສາມຄົນນີ້ລູກກັນກັບຜົວເກົ່າເບິດເລີຍ. ແມ່ນ. ຊິວ່າກໍແຍກຍ້າຍກໍເກີດກ່ຽວກັບມັນບໍ່ຖືກບໍ່ຕ້ອງກັນແບບຊີ້ບໍ່? ແມ່ນ ເພາະວ່າລາວບໍ່ໄດ້ເຮັດຫຍັງ. ເອົ້າ ຈັ່ງວ່າແທ້ ເປັນຈັ່ງໃດຄືວ່າບໍ່ເຮັດ? ລາວບໍ່ເຮັດ ມີແຕ່ຫຼິ້ນເກມຢູ່ຫ້ອງ ຫຼິ້ນເກມ ຫຼິ້ນໂທລະສັບ ເຮັດວຽກ ຍາມເຮັດວຽກກໍຍັງບໍ່ເຮັດ. ໂອ້ ກໍເລີຍຢ່າກັນ. ເອີໆ ໂອ້ ກໍບໍ່ຄັກເດ້ແບບນີ້ເນາະ ມີແຕ່ຫຼິ້ນ ມີແຕ່ຫຍັງ ບໍ່ຄ່ອຍຫາຊ່ອຍກັນເນາະ. ແມ່ນ ແຕ່ເກົ່າຢູ່ເມືອງນອງຂາຍໝູຂາຍໄປສັ່ງກະມີແຕ່ຜູ້ດຽວແລ່ນໄປແລ່ນມາ. ເອີ ບໍ່ເຄີຍຊ່ອຍ ເປັນ 10 ປີຢູ່ນຳກັນບໍ່ໄດ້ຫຍັງ. ເອີ ແຕ່ກໍເລີຍຢ່າຊະ. ເອີຍເນາະ ໄດ້ແລ້ວບໍ່ຜູ້ນີ້? ບໍ່ໄດ້ ຍັງ. ຍັງບໍ່? ເອີ ມາລູກ ນີ້ຍັງເນາະ. ເອົາບໍ່ ໄສ້ກອກ ເອົາບໍ່? ເອົາ ສະບາຍດີກ່ອນ ສະບາຍດີກ່ອນ. ສະບາຍດີ ສະບາຍດີ ເອີ ເອີ ຢ້ານ ຢ້ານ ໂອ້ຍ ເປັນບ່າວແລ້ວຍັງຢ້ານຢູ່. ນາໆ ມາແຊງ ມາ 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 ນະ ນະ ມາອີກນະ. ມາເອົາ ໂດຍ ໂດຍ ໃຈໄປ ນາຍ ຂອບໃຈເນາະ ໄປ ຂອບໃຈໄປນາຍແຊງ ໄປເດີແຊງນະ ຂອບໃຈໄປ ຂອບໃຈໄປ. ເອີ ໂອເຄ ເອົາ ໄປ ບັດນີ້ພາກັນເມືອລູກເດີ ບັດນີ້. ເອີ ມັນໃກ້ຖະໜົນໃຫຍ່ເນາະ. ແມ່ນ. ຢ້ານນັ້ນເດັກນ້ອຍນີ້ເຂົາເຈົ້າໄລ່ຢອກກັນ. ໂອ້ຍ ອັນຕະລາຍເລີຍພີ່ນ້ອງເອີຍ. ອັນນີ້ບໍ່ຜົວນະ? ແມ່ນ. ເອີ ສະບາຍດີເດີ. ຄົນບ້ານດຽວກັນບໍ່ນີ້? ຄົນອັນນັ້ນ ທາງເຊໂນພຸ້ນ. ຮະ? ທາງເຊໂນພຸ້ນ. ມາແຕ່ເຊໂນ. ແມ່ນ. ຄົນແຂວງສະຫວັນ ມັນຢູ່ຕໍ່ແດນແຂວງຄຳມ່ວນ. ເອີ ດຽວໆ ອັນ ໂທດ ມາຢືນພີ້ໃຫ້ເຮົາຖາມແດ່. ຢູ່ເຊໂນ ປີ້ງໄກ່ເຊໂນນີ້ບໍ່? ບໍ່ແມ່ນຢູ່ຕົວເມືອງ. ຢູ່ໃສ? ເນາະ ຢູ່ບ້ານໃດກໍ? ຢູ່ບ້ານນາເຮືອງ ເມືອງໄຊບູລີ. ອໍ ເມືອງໄຊບູລີ. ບ້ານນາເຮືອງ. ບ້ານນາເຮືອງເຂົານະ. ຂຶ້ນໄປທາງບ້ານນາແດງພຸ້ນບໍ່? ແມ່ນ. ຫຍັບຂຶ້ນໄປທາງວັດທັນໃຈພຸ້ນບໍ່? ແມ່ນໆ. ວັດທັນໃຈກໍໄປຫຼິ້ນນີ້ເລີຍແຖວ ໂດຍ ໂດຍ. ມາຮ້ານນະ ຢູ່ແຖວບ້ານ ມັກຫຼິ້ນນີ້ເລີຍແຖວວັດທັນໃຈ. ໂດຍ ໂດຍ. ໂອ້ ເນາະ ກໍຖືວ່າ ເອົ້າ ໂທດເດີ ເປັນຈັ່ງໃດຄືໄດ້ມາພົບເຈີກັນຊະນີ້ນະ ຄືຖືຕ່າງຄົນຕ່າງແດນເນາະ ໄກເຕີບຢູ່ໃດ໋. ສ່ວນຫຼາຍມັນຫຼິ້ນໂທລະສັບ ນີ້ແຫຼະ. ອໍ ຄຸຍທາງໂທລະສັບ. ແມ່ນ. ຄຸຍກັນ ລົມກັນ ຄຸຍກັນແຕ່ເຫິງແລ້ວບໍ່ ຈັ່ງມາຢູ່ນຳກັນ? ກໍບໍ່ດົນເນາະ. ບໍ່ດົນ. ປະມານເດືອນໜຶ່ງນີ້ແຫຼະ. ຮອດແລ້ວວ່າເດືອນໜຶ່ງວ່າ. ເດືອນໜຶ່ງ. ຮອດເນາະ ປະມານເດືອນໜຶ່ງນີ້ແຫຼະ. ກໍບໍ່ເຫິງເນາະ. ລົມຢູ່ພີ້ ເຈົ້າກໍຢູ່ບ້ານພີ້ບໍ່? ແມ່ນ. ແມ່ນ. ອັນອ້າຍລາວ ເຈົ້າກໍຢູ່ພຸ້ນ. ແມ່ນ ໂຕ້ລົມກັນຢູ່ບ້ານ. ລົມແບບວ່າທາງເຟສບໍ່? ແມ່ນ. ແມ່ນ ທາງເຟສ. ໂອ້ ລົມກັນແລ້ວກະ ອັນເຈົ້ານັ້ນຂຶ້ນມາຫາລາວບໍ່? ໂອ້ຍ ເພິ່ນຂຶ້ນໄປຫາ. ອໍ ເຈົ້າຂຶ້ນໄປຫາເພິ່ນ. ແມ່ນ ລາວໃຫ້ຂຶ້ນໄປຫາ. ໂອ້ ຂ້ອຍບໍ່ຮູ້ມາເດ້ ບໍ່ຮູ້ທາງມາ. ທາງຜູ້ສາວນັ້ນລົງໄປຫາພຸ້ນເນາະ. ແມ່ນ. ກໍເລີຍກັນ ອັນນີ້ກໍເລີຍກໍຈັ່ງພາກັນຂຶ້ນມາບ້ານ. ແມ່ນ. ອັນມາຢູ່ ນອນຢູ່ນີ້ແຕ່ເຫິງແລ້ວບໍ່ຊະນີ້ນະ? ຢູ່ຕູບນີ້ນະ. ປະມານເດືອນໜຶ່ງ ບໍ່ຮອດເດືອນນະ. ອັນນີ້ໄດ໋. ແມ່ນ. ໂອ້ ເພາະວ່າຊ່ວງໜຶ່ງນັ້ນມັນຄືຢາກງຽບໆເນາະ ຕູບນີ້ເນາະ. ແມ່ນ. ມາລອບນີ້ຄືວ່າ ເອົ້າ ມາຢູ່ ມີຄົນມາຢູ່ຕູບລະບ່າວ. ກໍຢູ່ປະມານເດືອນໜຶ່ງນະມັນເນາະ. ເດືອນໜຶ່ງນັ້ນແຫຼະ ຫາ ໂດຍ ເດືອນໜຶ່ງແລ້ວ ຫາເປີດຮ້ານວານນີ້. ເປີດຮ້ານຄ້ານີ້ກໍກ່ຽວກັບແນວກິນເລີຍເນາະ. ແມ່ນ. ປະເພດລູກຊີ້ນ ແລ້ວກໍເປັດ ຕີນໄກ່ ຕີນຫຍັງເນາະ. ແມ່ນ. ຕຳ ຂາຍຕຳພ້ອມ ຕຳຫຸ່ງ ຕຳມົ້ວ ຕຳຫຸ່ງ ຕຳຫຼາຍຢ່າງຫຼາຍແນວເນາະ. ແມ່ນ ຕຳຫຸ່ງ ຕຳໝີ່ ຕຳເຂົ້າປຸ້ນ. ນີ້ເນາະ ຖືວ່າ ຫຍັງກໍເພິ່ນຮ້ອງວ່າ ພົບພາຮັກຈາກທາງເຟສບຸກເດ້ນີ້ເນາະ. ຫຼາຍຄົນຢູ່ໃດ໋ ຫຼາຍຄົນຢູ່ທີ່ໄດ້ຜົວເມຍກັນແບບຊີ້ກະ ພົບຫາຄຸຍກັນໄງ. ຖືວ່າເຟສບຸກນີ້ສ້າງຄວາມສຳພັນນີ້ຫຼາຍເນາະ. ແມ່ນ. ຈັກປີແລ້ວກໍ? ເຈົ້າ 25 25 ປີ. ອັນທາງອ້າຍເດ້? 22. ເອົ້າ ລຸ້ນນ້ອງບໍ່? ແມ່ນ ລຸ້ນນ້ອງ. ໂອ້ 22 ປີ. ແມ່ນ. ລຸ້ນລະ 3 ປີ. ໂດຍ ເອົາເນາະ ໃຊ້ໄສ້ກອກບໍ່ໄດ້ມີບໍ່? ເອົາມາຍ່າງຢູ່ບໍ່? ເບິດ ເບິດແລ້ວ ເພິ່ນບໍ່ໄດ້ຊື້ ບໍ່ມີເງິນ. ຊື້ຢ່າງລະໜ້ອຍ ມັນອັນນັ້ນ. ມີແຕ່ຈ້າມ. ຄັນຊິເວົ້າກະເຮົາລົງທຶນບໍ່ໄດ້ຫຼາຍເນາະ. ແມ່ນ ບໍ່ມີເງິນຊື້. ເງິນລົງທຶນກໍ ໄປຢືມ ຮັບຈ້າງເຮັດງານກໍ່ສ້າງອະໄລ 7 ແສນ ພໍດີໄດ້ຢືມເງິນແມ່ເຖົ້າພ້ອມ. ອັນນັ້ນໃດ ຕ້ອງຖືນີ້ເງິນບໍ່ພໍເດ້. ຢືມເງິນມາລົງທຶນອັນນີ້ກ່ອນເນາະ. ແມ່ນ. ບໍ່ມີງານກໍໄປເຮັດງານກໍ່ສ້າງໄດ້. ໂດຍ ໂດຍ. ໄດ້ 7 ແສນກໍພໍດີ ເອົາເງິນແມ່ເຖົ້າຕື່ມນຳ ຢືມເງິນແມ່ເຖົ້າ. ບັດນີ້ອັນຊິມາປັກຫຼັກປັກຖານຢູ່ພີ້ເລີຍບໍ່? ແມ່ນ. ແມ່ນ. ສ້າງຄອບຄົວຢູ່ນີ້ເລີຍເນາະ. ແມ່ນ. ເວົ້າຊິກັນໄດ້ທຶນກໍແບບຂາຍໄດ້ທຶນວ່າຊິຖົມ ຊື້ທໍ່ມາຖົມນີ້. ຕັ້ງຕູບນ້ອຍ ພໍໃຫ້ເຂົາເຈົ້າມາຊື້ຫຍັງ ພໍໃຫ້ເຂົາເຈົ້ານັ່ງກິນນັ່ງ ພໍໄດ້ນັ່ງກິນນັ່ງຫຍັງ ບໍ່ມີບ່ອນນັ່ງ ບ່ອນໃຫ້ເຂົາເຈົ້າ. ຕົວນີ້ນະເຮັດເປັນໝ່ອງນອນເນາະ. ແມ່ນ. ຄັນຊິວ່າກໍເຮົາຕໍ່ເຕີມອອກມາມື້ນີ້ເນາະ. ແມ່ນໆໆ. ຕໍ່ເຕີມພໍໄດ້ລູກຄ້າມາ ແລ້ວມານັ່ງກິນເຂົ້າກິນນ້ຳຢູ່ນີ້ເນາະ. ແມ່ນ. ເພາະວ່າມັນບໍ່ມີໝ່ອງນັ່ງຢູ່ນີ້ເນາະ. ບໍ່ມີ ຂະໜາດກໍໄປຊື້ໂຕະນັ່ງກໍຍັງບໍ່ມີ. ຄືນນີ້ເດັກນ້ອຍມາກິນ ແລ້ວກໍແຊວໆ ແລ້ວກໍຈົ່ມຢູ່. ລູກຄ້າບໍ່ມີໝ່ອງນັ່ງເລີຍ ຍາກເລີຍເນາະ. ໂອ້ຍ ຕົວໃດເອົາສາດນີ້ປູ ວ່າບໍ່ມີເງິນ ຍັງບໍ່ມີເງິນຊື້ ສາດປູນັ່ງນີ້ກີ້ຝຸ່ນໄງ່ມາ. ເຂົາວ່າຈົນເດັກນ້ອຍຢອກຄືນນີ້ ໂອ້ຍ ຄັນໄປຂໍທານ ເຂົາວ່າ ໂອ້ຍ ສູຢ່າເວົ້າ ຍັງບໍ່ມີເງິນຊື້ ວ່າ. ບໍ່ມີ ຂະໜາດເຮືອນຍັງຢູ່ ຍັງບໍ່ມີ ໄປ ປຢູ່ນຳລາວບ່າວ ເພື່ອນລາວ. ຕັ້ງໃຈວ່າຕັ້ງແຕ່ຕອນຄຸຍກັນກັບເມຍນີ້ວ່າ ໂດຍ ຕັ້ງໃຈວ່າ ຄັນໄດ້ເມຍວ່າຊິຊວນເມຍ ຊິຕັ້ງໃຈຫາເງິນວ່າ ຫາເງິນລົງທຶນເປີດຮ້ານໃຫ້ເມຍຂາຍເຄື່ອງວ່າ ຕັ້ງໃຈໄວ້ ວ່າແລ້ວມັນກໍເລີ່ມຄວາມຝັນມັນເລີ່ມຈະເປັນຈິງແນ່ເດ້. ໂດຍ ໂດຍ ກຳລັງເລີ່ມເຮັດ. ຄືດີແລ້ວ ຖ້າເຮົາຕັ້ງໃຈ ເຮົາບໍ່ຢາກເຮັດ ແຕ່ວ່າເຮົາຄ່ອຍກໍ່ຕັ້ງໄປເນາະ ຄ່ອຍເຮັດໄປ ຄ່ອຍເຮັດ ຄ່ອຍສົ່ງເສີມໄປ. ຫາກໍໄດ້ ຫາກໍເລີ່ມນີ້ ຫາກໍເລີ່ມເນາະ. ບໍ່ມີຫຍັງ ແຕ່ວ່າລູກຄ້າກໍມາເລື້ອຍໆຢູ່ລະວ່າບໍ່? ແມ່ນ ແມ່ນ ເຂົາມາກາງຄືນ ເຂົາມາກິນຕຳ. ອໍ ປິດຈັກໂມງອັນນີ້ນະ? 10 ໂມງ ກາງຄືນພຸ້ນ. ອໍ ໂທ້ ມາເດັກນ້ອຍມາຫຼິ້ນ 10 ໂມງເລີຍປິດ ມື້ຄືນນີ້ເຂົາເຈົ້າໄດ້ ຍັງມາຊື້ມາຕຳມາອັນນີ້ກິນຢູ່ເນາະ. ໂດຍ ໂອ້ຍເນາະ ລືມເບິ່ງ ມາຫຍັງຈະຄືຫ້ອຍສູງແທ້ນີ້. ຫ້ອຍສູງ ສົ້ມຫຍັງເກາະນີ້? ສົ້ມໝູ ສົ້ມໝູ ເຮັດເອງບໍ່? ບໍ່ ຊື້ນຳເຂົາ. ຫໍ່ນີ້ເດ້ ນີ້ນະ ຫໍ່ 5000. ໂອ້ ຊື້ 100,000 ໄດ້ກຳໄລເທົ່າໃດ? 30 ພັນ. ອັນນີ້ໄດ້ ຫໍ່ 5000 ເນາະ. ໂອ້ຍ ເອົາຊະ ດຽວບໍ່ເຊັງຊິຊ່ອຍ ອັນນີ້ກໍໄດ້ ເອົາມາໃຫ້ແດ່ຈັກຫົກຫໍ່ກໍໄດ້. ດຽວເອົາ ເດໃນຖົງນະ ເອົາຫົກຫໍ່ກໍໄດ້ ເດໃນຖົງມາໃສ່ ໃສ່ຖົງມາລະ. ເຮັດແລ້ວໝູຫ້ອຍນີ້ ໃນເທິງມັນຕິເບິດລະ. ໂອ້ເນາະ. ເບິດຫັ້ນແລ້ວ ຈັກຫໍ່ສາໄລ່ມາເບິ່ງ ມີຈັກຫໍ່? ມີຫົກ ມີຫົກຫໍ່. ແມ່ນ ໂດຍ ເອົາເບິດຫັ້ນກໍໄດ້. ແມ່ນ ດຽວຈັ່ງໄລ່ເບິ່ງເນາະ. ປາໂທ້ເນາະ ຕິດທາງເລີຍພີ່ນ້ອງເອີຍ ຜ່ານໄປຜ່ານມາໂລດຊິແວະຫຼາຍເທື່ອໂລດເນາະ. ເອົາ ກໍເລີ່ມ ຫາກໍເລີ່ມຕັ້ງເລີ່ມຂາຍ. ຈ້າ ກົດຕິດຕາມລາວບໍ່ຮູ້ ຕິດຕາມເມື່ອໃດວະ? ໂດຍ ບໍ່ເຫັນ ເຂົ້າໄປໃນຊ່ອງຢູທູບກໍໄດ້ ເຮົາຊິກົດ ເອົາຢູທູບບໍ່? ຢູທູບ ຢູທູບ ໂດຍ ກົດຢູທູບ ແຕ່ສັນຍານບໍ່ຢາກແຮງ ສັນຍານບໍ່ຢາກແຮງ. ແມ່ນ ເຂດນີ້ບໍ່ປານໃດເນາະ ແມ່ນ ເຂດນີ້ສັນຍານບໍ່ຄ່ອຍອັນນີ້ປານໃດ. ອອກທາງມັນຍັງເດ້ ເຂົ້າໄປ ອັນເດ້ ໄປເຮັດນະ. ໂດຍ ໄດ້ບໍ່? ມາ ຊິພິມໃຫ້ ຄັນວ່າຢາກເບິ່ງ. ໂດຍ ໂອ້ ເບິ່ງເດີ. ໂອ້ຍເນາະ ເຟສບຸກນີ້ຫາເນື້ອຄູ່ໃຫ້ນີ້ຫຼາຍຄົນເດ້ນີ້. ຄຸຍກັນກໍແຄ່ເດືອນໜຶ່ງເນາະ ເດືອນດຽວ. ແມ່ນ ກໍເລີຍພົບປະຮັກກັນເລີຍ. ໄຫວ້ຂໍກັນແລ້ວບໍ່? ຍັງ ຍັງບໍ່? ແຕ່ງເດືອນ 12. ອັນນ່າ ທາງນີ້ກໍຍັງບໍ່ທັນໄດ້ມີລູກມີເມຍຈັກເທື່ອບໍ່? ຍັງໂສດເລີຍບໍ່? ມາກັບເຈົ້ານີ້ ແລ້ວເທື່ອໜຶ່ງ. ອໍ ທາງ ເຄີຍມີແລ້ວ. ອໍ ແຕ່ປະໄດ້ 3-4 ປີແລ້ວ. ຄັນຊິເວົ້າກໍແບບ ຕ່າງຄົນຕ່າງແບບຫ່າງກັນເນາະ. ແມ່ນ ແມ່ນ ລາວ ໂດຍ ໂດຍ 4-5 ປີແລ້ວລາວ 2-3 ປີແລ້ວ. ຂ້ອຍໃສ່ເດືອນ 10 ຂ້ອຍເມືອ ຂ້ອຍເມືອເດືອນ 10 ເດືອນ 10 ວັນທີຫຍັງ ທີ 1 ຂ້ອຍມາ. ໂດຍ ໂດຍ ເອົາ ນີ້ແລ້ວສະເນາະ ຖືວ່າຕ່າງຄົນຕ່າງເລີ່ມໃໝ່ເນາະ. ແມ່ນ ຕ່າງຄົນຕ່າງເລີ່ມໃໝ່ ແລ້ວກໍມີອາຊີບຂາຍນີ້ແຫຼະເນາະ. ແມ່ນ ຕິດຕາມແລ້ວ. ໂດຍ ເຮົາກົດແລ້ວເຈົ້າ. ໂດຍ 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 ອັນນີ້ກໍນ້ຳມັນບໍ່ນີ້ນະ? ແມ່ນ. ໂອ້ ລະວັງສະນັ້ນໄປວຽກ. ໂດຍ ໂດຍ ເອົາ ດຽວ ອັນຕໍ່ໄປຕໍ່ມາ ດຽວກໍມີຮ້ານຄ້າຕັ້ງເນາະ. ອັນນີ້ກໍມີນ້ຳຂະໜົມຂະໜົມເນີຍຫຍັງມານີ້ແຫຼະ. ກໍຢາກໄດ້ແບບນັ້ນແຫຼະລູກເອີຍ. ເຫັນ ຍັງບໍ່ມີເທື່ອ ຍັງບໍ່ມີ. ບໍ່ມີ ຢູ່ກັບແມ່ເຖົ້າ ແມ່ເຖົ້າມີຫຍັງ. ເຮົາ ດຽວເຮົາຄ່ອຍສ້າງຄ່ອຍສາຄ່ອຍຫາເອົາເນາະ ປະຄັບປະຄອງນີ້ກໍໄດ້ແຫຼະ. ມີເຂົ້າເກົ່ານີ້ເກີຍ. ເອົາ ໂອເຄຊະເນາະ. ເອົາ ມີແຕ່ວ່າອັນໄລ່ ໄລ່ເງິນເລີຍກໍໄດ້ເຈົ້າ. ໄມ່ໄລ່ຄະ. ໂຕນັ້ນ 90. ໄລ່ລວມເບິດເລີຍ ແລ້ວກໍ ເປັນ 120,000 ເປັນ 120,000 ເນາະ. ແມ່ນ. ເອົາ ໂອ້ ປິດຮ້ານເລິກເນາະ 10 ໂມງ. ແມ່ນ ເດັກນ້ອຍມາຫຼິ້ນແຖວນີ້ ມາຊື້ຕຳ. ເນາະ. ໃຫ້ປິດ. ໂດຍ ໂດຍ ກໍຖືວ່າ ອັນເດ້ ແມ່ຄ້າມາແລ້ວ ຄ້າຂ້າງສົ້ມຕຳເລີຍຮະ. ເອົາເນາະ ສະໜັບສະໜູນຮ້ານຄ້າເລີ່ມກໍ່ຕັ້ງພີ່ນ້ອງເອີຍ. ເອົາ ຈັ່ງໃດກໍໃຫ້ໂຊກໃຫ້ໝານເນາະ. ເອົາ ສູ້ໆ ຂອບໃຈກັນເດີ ຫຼາຍໆ ໂດຍ ໂດຍ ເອົາ ຄ້າຂາຍເນາະ ລ່ຳລວຍ. ຂອບໃຈ ຂອບໃຈຫຼາຍໆ. ນີ້ແຫຼະພີ່ນ້ອງເອີຍ ຄັນບໍ່ເຂົ້າມາຖາມກໍບໍ່ຮູ້ເນາະ. ອັນນີ້ ແມ່ນ ລາວກໍພົບປະຮັກກັນຈາກເຟສບຸກ. ແມ່ນ. ເອົາ ມີແຕ່ວ່າກັບກ່ອນເດີ ຊະເດີ ຫາກິນເຂົ້າກ່ອນເຮົາກະເນາະ. ໂດຍ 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 ເອົາ ອັນ ຂໍໂທດນະ ໄມ້ກ່ອນນະ. ໄປເລີຍແມ່ຕູ້ເດີ. ໄປລູກ ກິນໝົດລະ. ເອົາ ຮອບໜ້າເດີ. ຂອບໃຈໄປ ໄປເດີ ໄປເດນະ ເອີຍ. ເອົາ ໂອເຄເນາະ ໄປພີ່ນ້ອງເອີຍ. ນີ້ແຫຼະເນາະ ຮ້ານຄ້ານ້ອຍ ຮ້ານຄ້າກໍແມ່ນ ເຮືອນກໍແມ່ນ ນອນຢູ່ນີ້ ຢູ່ກະຕູບລິມທາງນີ້. ເຂົາເຈົ້າມາໂຍກຍ້າຍມາ ປັກຫຼັກປັກຖານຢູ່ນີ້ພີ່ນ້ອງເອີຍ. ຕ່າງຄົນຕ່າງຮ້າງເນາະ ແຕ່ວ່າພົບຄຸຍກັນທາງເຟສບຸກ ມາສ້າງຄອບຄົວ ປັກຫຼັກປັກຖານເພື່ອຫາກໍ່ຕັ້ງ ໄດ້ເຮືອນຊານລານແປ້ນຢູ່ນີ້ພີ່ນ້ອງເອີຍ. ໂອ້ຍເນາະ ເອົາ ສູ້ໆເນາະ ສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ໄປເນາະ ມີແຕ່ວ່າຄລິບນີ້ທາງອີກຊ່ອງທາງໜຶ່ງເນາະ ຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ. ໄປເນາະ ບາຍບາຍພີ່ນ້ອງເອີຍ.